ມາຢູ່ນຳໃຜ ນ້ຳຄິງ? ແມ່ເຕ້ຍ. ມາຢູ່ນຳແມ່ເຕ້ຍ. ມາດົນແລ້ວບໍ່? ທິດໜຶ່ງແລ້ວ. ມາຫຍັງ? ມາຮຽນໜັງສື ຫຼືວ່າມາຫຍັງ? ມາຮຽນໜັງສື. ມາຮຽນໜັງສື ເປັນຢູ່ບໍ່ລະ? ເປັນຢູ່. ຢູ່ບ້ານເປັນຈັ່ງໃດພໍ່ແມ່? ຫຶ? ພໍ່ເຖົ້ານະ? ພໍ່ເຖົ້າລາວກໍຢູ່ເຮືອນ. ລາວຢູ່ດີມີແຮງຢູ່ບໍ່? ເປັນຈັ່ງໃດ ພໍ່ຮັກຢູ່ທາງປະເທດໄທບໍ່ໄດ້ໂທຫາ ຫຼືວ່າ? ເຮົາກໍບໍ່ໄດ້ໂທ. ເຈົ້າກໍບໍ່ໄດ້ໂທ ເພິ່ນກໍບໍ່ໄດ້ໂທ. ດົນເຕີບແລ້ວເນາະ ບໍ່ໄດ້ໂທເນາະ. ຄິດຮອດເພິ່ນຢູ່ບໍ່? ຄິດຮອດ. ຄິດຮອດ. ພີ່ນ້ອງເອີຍ ຕັດພາບມາມື້ນີ້ກໍຢູ່ທີ່ບ້ານບ່າວຄຳໄພ ພີ່ນ້ອງເອີຍ. ມື້ນີ້ບ່າວຄຳໄພໄດ້ໄປທາງໂຮງສີແມ່ສາວກຶມ ພີ່ນ້ອງເອີຍ. ທາງແມ່ສາວກຶມເພິ່ນວ່ານ້ຳຄິງເພິ່ນມາຢູ່ທາງບ້ານເຮົາໄດ້ໃດ໋ວ່າຊັ້ນ. ທາງບ່າວຄຳໄພຮູ້ຂ່າວກໍເລີຍມາຫາທາງນ້ຳຄິງເພິ່ນ ພີ່ນ້ອງເອີຍ. ກ່ອນອື່ນກໍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ເຄົາລົບ ແລະ ຮັກແພງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ. ເບິດທຸກໝ່ອງທຸກບ່ອນນັ້ນແຫຼະພີ່ນ້ອງເອີຍ, ບໍ່ວ່າຈະເປັນທາງພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວຄຳໄພຄືເກົ່າ. ມື້ນີ້ພີ່ນ້ອງເອີຍ ພໍໄດ້ຍິນຂ່າວນ້ຳຄິງ ກໍບ່າວຄຳໄພກໍເດີນທາງມາຫານ້ຳຄິງພີ່ນ້ອງ, ເພາະວ່າຢູ່ບ້ານຂອງບ່າວຄຳໄພພີ່ນ້ອງເອີຍ. ບໍ່ຮູ້ວ່າເພິ່ນມານີ້ ເພິ່ນມາອີ່ຫຍັງເນາະ ພໍ່ແມ່ພີ່ນ້ອງ. ແຕ່ເມື່ອກ່ອນບ່າວຄຳໄພກໍໄດ້ເປັນທາງສະພານບຸນໃຫ້ທາງອ້າຍຮັກຢູ່ຕ່າງປະເທດພີ່ນ້ອງເອີຍ, ຊ່ວຍເຫຼືອນ້ຳຄິງມາກໍຫຼາຍເທື່ອ. ແຕ່ວ່າຊ່ວງພັກຫຼັງນີ້ກໍບໍ່ໄດ້ຄ່ອຍໄປຢ້ຽມໄປຢາມທາງນ້ຳຄິງເພິ່ນ ວ່າເພິ່ນມາຢູ່ບ້ານພີ່ນ້ອງເອີຍ. ໂອເຄພີ່ນ້ອງ ມາຮອດແລ້ວກໍບໍ່ຕ້ອງວ່າຫຼາຍພີ່ນ້ອງເອີຍ, ຈະພາພໍ່ແມ່ພີ່ນ້ອງ ຫຼືວ່າ FC ເຂົ້າໄປຫານ້ຳຄິງສາກ່ອນເນາະ ວ່າຈຸດປະສົງ ຫຼືວ່າສາເຫດທີ່ວ່າເພິ່ນມາຢູ່ບ້ານບ່າວຄຳໄພນີ້ ເພິ່ນມາຫຍັງພີ່ນ້ອງເອີຍ. ໂອເຄພີ່ນ້ອງ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ. ມື້ນີ້ມາພໍ້ນ້ຳຄິງພີ່ນ້ອງເອີຍ. ບໍ່ຮູ້ວ່າທາງນ້ອງນ້ຳຄິງນີ້ເພິ່ນມາຢູ່ທາງບ້ານບ່າວຄຳໄພນີ້ ມາຢູ່ນຳໃຜນ້ຳຄິງ? ແມ່ເຕ້ຍ. ມາຢູ່ນຳແມ່ເຕ້ຍ. ມາດົນແລ້ວບໍ່? ທິດໜຶ່ງແລ້ວ. ມາຫຍັງ? ມາຮຽນໜັງສື ຫຼືວ່າມາຫຍັງ? ມາຮຽນໜັງສື. ມາຮຽນໜັງສື ເປັນຢູ່ບໍ່ລະ? ເປັນຢູ່. ຢູ່ບ້ານເປັນຈັ່ງໃດ ພໍ່ແມ່ ພໍ່ຕູ້ແມ່ຕູ້ນະ? ຫຶ? ພໍ່ເຖົ້ານະ? ພໍ່ເຖົ້າລາວກໍຢູ່ເຮືອນ. ລາວຢູ່ດີມີແຮງຢູ່ບໍ່? ເປັນຈັ່ງໃດ ພໍ່ຮັກຢູ່ທາງປະເທດໄທບໍ່ໄດ້ໂທຫາ ຫຼືວ່າ? ເຮົາກໍບໍ່ໄດ້ໂທ. ເຈົ້າກໍບໍ່ໄດ້ໂທ ເພິ່ນກໍບໍ່ໄດ້ໂທ. ດົນເຕີບແລ້ວເນາະ ບໍ່ໄດ້ໂທເນາະ. ຄິດຮອດເພິ່ນຢູ່ບໍ່? ຄິດຮອດ. ຄິດຮອດຢູ່. ຕອນນີ້ມາຮຽນໜັງສືແມ່ນບໍ່? ໂດຍ. ມື້ນີ້ໄປບໍ່? ໄປ. ປາໂທ້ ພີ່ນ້ອງ ໂຮງຮຽນຢູ່ບ້ານນີ້ຫວາ? ໂຮງຮຽນຢູ່ບ້ານກໍເປີດ. ແຕ່ວ່າບໍ່ຈະເຂົ້າຢູ່ພຸ້ນບໍ່? ເພິ່ນ ທາງອັນວ່າສາວເຕ້ຍນີ້ເພິ່ນເອົາເຈົ້າມາຮຽນຢູ່ພີ້ເນາະ. ມານີ້ໄດ້ເປັນອາທິດສອງອາທິດແລ້ວ ຄືບໍ່ເມືອຫຼິ້ນນຳອ້າຍແດ່? ບໍ່ຮູ້ເຮືອນ. ບໍ່ຮູ້ເຮືອນພີ່ນ້ອງ. ທາງນ້ຳຄິງເພິ່ນບໍ່ຮູ້ເຮືອນບ່າວຄຳໄພພີ່ນ້ອງເອີຍ, ເພາະວ່າມື້ກ່ອນເຄີຍມາຢູ່ເນາະ. ມື້ໃດບັດນີ້ຊິກັບເມືອຫາພໍ່ເຖົ້າ? ໂທຫາຢູ່ບໍ່? ໂທຫາຢູ່. ເພິ່ນບໍ່ໄດ້ເປັນຫຍັງຕິ? ຢູ່ດີມີແຮງຕິພໍ່ເຖົ້າ? ບໍ່ໄດ້ເປັນຫຍັງ. ແລ້ວບັດນີ້ຊິຢູ່ນຳທາງແມ່ເຕ້ຍເລີຍບໍ່ ຫຼືວ່າແນວໃດ? ຈັກ ຍັງບໍ່ຮູ້ເລີຍ. ຍັງບໍ່ຮູ້ເລີຍ. ມາຢູ່ນຳເພິ່ນຕ້ອງດຸໃດ໋ ຕ້ອງເຮັດແລງເຮັດງ່າຍ ແນວເພິ່ນບອກເຮົາ ປັດກວາດເຮືອນຊານໃດ໋ ແນວເພິ່ນບອກກັນແລ້ວ ທຳຄວາມສະອາດ ລ້າງຖ້ວຍລ້າງບ່ວງ ຊັກເສື້ອຜ້າເຈົ້າຂອງ ບໍ່ແມ່ນຊິວ່ານຸ່ງແລະປົດຖິ້ມ ນຸ່ງແລະປົດຖິ້ມແລະບໍ່ໄດ້ເດ້. ເວລາເຮົາມາແຕ່ໂຮງຮ່ຳໂຮງຮຽນນີ້ກະ ເສື້ອຂາວໂຕມັນເປື້ອນ ເຮົາກະຊັກໄວ້ ຕາກໄວ້ ມັນແຫ້ງແລ້ວກະພັບໄວ້ ເກັບໄວ້ໃຫ້ເປັນລະບຽບເດີ. ບໍ່ແມ່ນເຮົາຊິສະໄປ ຖິ້ມໄປ ມ້ຽນບໍ່ເປັນທິດເປັນທາງ ມ້ຽນບໍ່ເປັນລະບົບລະບຽບແຫຼະ ທາງອັນແມ່ເຕ້ຍເຈົ້າເພິ່ນບໍ່ມັກເດ້. ເດີ ເຮົາຕ້ອງດຸໄດ້ ຂະຫຍັນໄດ້ ນ້ຳຂີງເອີຍ ບໍ່ແມ່ນວ່າອ້າຍຮ້າຍໄດ໋ນີ້ ອ້າຍບອກເຈົ້າຫັ້ນນະ ເຮົາມາຢູ່ນຳເພິ່ນກະ ເຮົາໄປຢູ່ໃສເຮົາກໍຕ້ອງເຮັດ ພີ່ນ້ອງເອີຍ ບໍ່ແມ່ນວ່າເຮົາບໍ່ເຮັດ ໄປຢູ່ໃສກໍຄືກັນ ເພາະວ່າທຸກຄົນກະ ຜູ້ໃດເພິ່ນກໍມັກຄົນດຸຄົນຂະຫຍັນ ພີ່ນ້ອງ ເພິ່ນກໍແພງ ເພິ່ນກໍດູຕົນເຈົ້າເດີ. ບໍ່ແມ່ນວ່າເພິ່ນບອກແລ້ວຊິໄປດັບຕາປຶ້ງໃສ່ເພິ່ນ ເວົ້າຖຽງເພິ່ນແລ້ວບໍ່ໄດ້ເດ້ໂຕນະ. ແນວໃດເຮົາເຮັດໄດ້ກະເຮົາເຮັດຊ່ອຍເພິ່ນ. ແນວໃດເຮົາເຮັດບໍ່ໄດ້ກະ ເຮົາກໍບອກເພິ່ນວ່າໂຕນີ້ເຮົາເຮັດບໍ່ໄດ້ ກໍເວົ້າໃຫ້ເພິ່ນຟັງ. ໂຕໃດເຮົາເຮັດໄດ້ບໍ່ໄດ້ກະ ບໍ່ແມ່ນເຮົາຊິວ່າງຽບໄປເລີຍບໍ່ໄດ້ເດ້. ຈັກມື້ແລ້ວໄປເຂົ້າໂຮງຮຽນ? ທິດໜຶ່ງນະ. ເລີ່ມໄປອາທິດໜຶ່ງແລ້ວ. ເປັນຈັ່ງໃດໂຮງຮຽນບ້ານອ້າຍກັບໂຮງຮຽນບ້ານເຈົ້າ? ໂຮງຮຽນພີ້ມ່ວນ. ເປັນຈັ່ງໃດວ່າມ່ວນ? ມີໝູ່ຫຼາຍບໍ່? ຫຼາຍ. ມີໝູ່ຫຼາຍ. ມີໝູ່ຈັກຄົນແລ້ວຂາມາຢູ່ໂຮງຮຽນບ້ານອ້າຍ? ຫຼາຍແລ້ວ. ຫຼາຍແລ້ວ. ເຄີຍໄປຫຼິ້ນນຳເຂົາເຈົ້າຢູ່ບໍ່? ເຄີຍ. ຊິເປັນຢູ່ບໍ່ໜັງສືນີ້ພີ່ນ້ອງເອີຍ? ຄືເຫັນຈັບແຕ່ໂທລະສັບແທ້. ຫຼິ້ນໂທລະສັບຫຼາຍນີ້ກໍບໍ່ຢາກເປັນເດ້ ຄຳວ່າເຮົາບໍ່ເບິ່ງໂຕມີສາລະ ໂຕບໍ່ມີຄວາມຮູ້ນີ້ກໍຊິບໍ່ເປັນ. ຈັກວ່າຫຼິ້ນແຕ່ເກມບໍ່ຈັກນີ້. ບໍ່ໄດ້ຫຼິ້ນ. ຢ້ານວ່າຫຼິ້ນແຕ່ເກມຜີພາຍນະ. ມາຢູ່ນຳແມ່ເຕ້ຍ ຮອດແລ້ວບໍ່ເດືອນ? ຮອດແລ້ວນະ ອັນນີ້ ຍັງບໍ່ຮອດ. ຍັງບໍ່ຮອດ. ຂາມານີ້ຍັງບໍ່ທັນໄດ້ເມືອຢາມພໍ່ເຖົ້າບໍ່? ຍັງ. ຍັງຢູ່. ຢາກເມືອຢູ່ບໍ່? ຢາກເມືອ. ຢາກເມືອ. ຢາກເມືອຢາມ. ເມືອແລ້ວມາບໍ່? ແມ່ນ. ເມືອແລ້ວມາ. ມີເວລາຈັກມື້ກ່ອນຊິພານ້ອງຂີງເມືອພີ່ນ້ອງເອີຍ. ຄັນວ່າທາງສາວເຕ້ຍເພິ່ນອະນຸຍາດ ພາເມືອຢ້ຽມຈັກມື້ໜຶ່ງ ຈັກຄ່ອນມື້ເນາະ ໄປກັບພີ່ນ້ອງ. ຄິດຮອດລາວແຮງບໍ່ດຽວນີ້? ຄິດຮອດແຮງ. ຄິດຮອດແຮງ. ປາດໂທ້ ພີ່ນ້ອງເອີຍ ທາງນ້ອງນ້ຳຂີງເພິ່ນ ຄືບໍ່ໂທໄປຫຼິ້ນນຳລາວແດ່? ອັນພໍ່ຮັກຢູ່ທາງປະເທດໄທນັ້ນ ນ້ຳຂີງ ຫຼືວ່າບໍ່ມີເຟສ ບໍ່ມີອັນນັ້ນລາວບໍ່? ມີ ໂທໄປຫຼິ້ນຢູ່ເທື່ອໜຶ່ງ ໂທໄປນຳແມ່ຕາ. ໂດຍ ມາຫານ້ຳຂີງ ບໍ່ຮູ້ວ່າເພິ່ນມາຢູ່ນີ້ໄດ໋ ອັນເອື້ອຍ ແລ້ວໄປອັນໂຮງສີມື້ກີ້ນີ້ ມາສອນເພິ່ນວ່ານ້ຳຂີງທີ່ເຈົ້າອັນເອົາເງິນໄປໃຫ້ເມື່ອກ່ອນຫັ້ນ ລາວມາຢູ່ນຳສາວເຕ້ຍໄດ້ວ່າຊັ້ນ. ເຮົາກໍເລີຍ ເອົ້າ ເຮົາບໍ່ຮູ້ເດ້ ຄັນຮູ້ເຮົາກໍຊິໄປຢູ່ ຄືບໍ່ເມືອຫາອ້າຍແດ່ວ່າ ມາພໍ້ເພິ່ນມື້ກີ້ນີ້ ບໍ່ຈັກເຮືອນເພິ່ນວ່າ. ໃຜ? ອັນນີ້ແຫຼ້ວ ບໍ່ຈັກເຮືອນເຈົ້ານະ? ແມ່ນ. ເພິ່ນບໍ່ຈັກເຮືອນ ເພິ່ນວ່າ ເມື່ອກ່ອນກໍເຮົາໄດ້ເປັນສະພານບຸນໃຫ້ທາງອ້າຍຮັກເພິ່ນຢູ່ທາງປະເທດໄທນີ້ນະ ເອົາເງິນໄປຊ່ວຍເຫຼືອເພິ່ນຢູ່ຫຼາຍເທື່ອເນາະ ນ້ຳຂີງເນາະ ນັບຈົນບໍ່ຢາກວ່າຈື່ພຸ້ນແຫຼະ ຈົນຮອດປີເດ້. ເພິ່ນກໍເຄີຍເຮັດບັດສະປອດ ໃຫ້ໄປທ່ຽວຢູ່ພຸ້ນ ໄປຢູ່ປະເທດໄທ ໄປຢູ່ພິດສະນຸໂລກເດືອນໜຶ່ງ ໄປຢູ່ພຸ້ນນະ. ບັດນີ້ແຫຼະຮູ້ວ່າມາຢູ່ພີ້. ແມ່ນ ຮູ້ແລ້ວມາຢູ່ພີ້ ກໍເລີຍວ່າມາຖາມເບິ່ງເປັນຈັ່ງໃດ ຄືວ່າມາຢູ່ພີ້ມານີ້ ມາເຮັດຫຍັງມາ ແລ້ວເພິ່ນວ່າມາເຂົ້າໂຮງຮຽນ ມາເຂົ້າໂຮງຮຽນ ມາເຂົ້າໂຮງຮຽນນະ ເຂົາມາສອນໃຫ້ກະ ບໍ່ມີໂອກາດຮຽນເດີວ່າ ແມ່ຕູ້ຫະເວົ້າໄດ້ເລີຍ. ເຮົາກໍພະຍາຍາມບອກ ເຮົາກໍວ່າ ເຈົ້າມາຢູ່ນຳເພິ່ນ ເຈົ້າຕ້ອງດຸໄດ້ວ່າ ລ້າງຖ້ວຍລ້າງບ່ວງ ແມ່ນ ໄປໂຮງຮຽນເທົ່ານີ້ ລ້າງຖ້ວຍລ້າງບ່ວງ ຊັກເສື້ອຜ້າເຈົ້າຂອງບໍ່ໄດ້ບໍ່ວ່າ ຮັກສາຕົວເອງຊື່ໆ ແມ່ນ ບໍ່ໄດ້ໄປເຮັດຢ່າງອື່ນ ບໍ່ໄດ້ເຮັດແນວໜັກ ບໍ່ໄດ້ວ່າໃຫ້ເຮັດແນວລຳບາກ ມີແຕ່ເທົ່ານີ້ ເຮົາຮັກສາຄວາມສະອາດເຮົານີ້ແຫຼ້ວ. ໄປໃສກໍເຮົາກໍພະຍາຍາມເຮັດໂຕດີໆ ດຸເດີ. ອ້າຍບໍ່ໄດ້ຮ້າຍໄດ໋ນີ້ ອ້າຍບອກເຈົ້ານະ ເພາະວ່າຜູ້ໃດກໍມັກ ຜູ້ໃດກໍແພງ ຄັນວ່າຄົນດຸຄົນໝັ່ນນະນະ. ໂຕໃດເຮົາເຮັດໄດ້ເຮົາກໍເຮັດຊ່ອຍເພິ່ນ ເວລາເພິ່ນມີວຽກມີງານ. ໂຕໃດເຮົາເຮັດບໍ່ໄດ້ ເຮົາກໍບອກເພິ່ນວ່າໂຕນີ້ເຮົາເຮັດບໍ່ໄດ້ ນັ້ນແຫຼະ. ຄືມາຢູ່ນຳເພິ່ນກໍບາງເທື່ອເພິ່ນເວົ້ານີ້ ບາງເທື່ອກໍເພິ່ນບໍ່ໄດ້ຮ້າຍເຈົ້າດອກ ສ່ວນຫຼາຍເພິ່ນກໍມີແຕ່ບອກ ມີແຕ່ສອນເຈົ້າແນວດີໆ ເພິ່ນຫວັງດີກັບເຈົ້າຫັ້ນແຫຼະ ເພື່ອຈະວ່າຢາກໃຫ້ເຈົ້ານີ້ຕິດນິໄສ ແບບເຮົາເຄີຍເຮັດຊັກເສື້ອຜ້າ ເຮົາເຄີຍລ້າງຖ້ວຍລ້າງບ່ວງ ເຮົາເຄີຍເຮັດນັ້ນເຮັດນີ້ແຫຼະ ໃຫ້ມັນລຶ້ງ ໃຫ້ມັນຊິນນີ້ນະ ໃຫ້ມັນຕິດນີ້. ບໍ່ມີໃຜໃດທີ່ວ່າຈະຮ້າຍເຈົ້າ ຜູ້ທີ່ເພິ່ນເອົາມາດູແລ ຫຼືວ່າມາເບິ່ງແຍງນະ ເພາະວ່າເພິ່ນດູຕົນເຈົ້າ ກໍຄືເຫັນຫັ້ນແຫຼະພີ່ນ້ອງເອີຍ. ທາງນ້ຳຄິງນີ້ກໍຢູ່ນຳພໍ່ເຖົ້າ ພໍ່ເຖົ້າກໍບໍ່ໄດ້ຄ່ອຍບອກສອນ ບໍ່ໄດ້ຄ່ອຍອົບຮົມທາງນ້ອງນ້ຳຄິງເພິ່ນ ເພາະວ່າພໍ່ເຖົ້າເພິ່ນນີ້ມີຫຼານຜູ້ດຽວພີ່ນ້ອງເອີຍ ແພງຫຼານ ແລ້ວກະໄດ້ກິນຢູ່ບໍ່ຢານະ? ດຽວນີ້ເອົາມາຢູ່ບໍ່? ກິນແລ້ວບໍ່ມື້ນີ້ ຫຼືທັນໄດ້ກິນ? ກິນແລ້ວ. ກິນແລ້ວເນາະ. ຍັງຫຼາຍຢູ່ບໍ່ຢານະ? ຍັງບໍ່ຫຼາຍ. ຍັງປະມານວ່າຈັກເມັດ? ຍັງປະມານ 20 ປາຍເມັດ. 20 ປາຍເມັດ ກິນມື້ລະເມັດແມ່ນບໍ່? ກິນມື້ລະເມັດ. ຄັນເບິດແລ້ວກະຈັ່ງໃດບັດນີ້? ຍັງບໍ່ຮູ້. ຍັງບໍ່ຮູ້. ຄັນວ່າເບິດຢາແລ້ວ ທາງແມ່ເຕ້ຍເຈົ້າເພິ່ນຊິພົວພັນຕິ ເພິ່ນຊິປະສານງານຕິ ຈັ່ງໃດກະ ເພາະວ່າເພິ່ນເອົາມາ ເພິ່ນກໍຕ້ອງຖາມຢູ່ແລ້ວ ລາຍລະອຽດຈັ່ງໃດຈັ່ງໃດເນາະ. ບໍ່ແມ່ນຜູ້ນີ້ບໍ່ຈັກເຄີຍເອົາໄຂ່ເອົາຫຍັງເມືອໃຫ້ເຈົ້ານະ ຫຼືວ່າຜູ້ໃດ? ເຮົາຈື່ບໍ່ໄດ້ ເຮົາບໍ່ຮູ້. ວ່າ ຮຽນຊິເປັນຢູ່ບໍ່ສານີ້ຫະ? ເປັນຢູ່ມັ້ງ. ຢ້ານພໍກັບມາແຕ່ໂຮງຮຽນແລ້ວລືມ ຮຽນຮອດບໍ່ເປັນຊ້ຳບໍ່ຈັກ ພີ່ນ້ອງເອີຍ. ທາງນ້ຳຄິງກໍດີ. ບັດນີ້ມາເຂົ້າໂຮງຮຽນຢູ່ທີ່ທາງບ້ານຄຳໄພ ເຂົ້າຫ້ອງໃດ? ປ.5. ປ.5 ຄືເກົ່າພີ່ນ້ອງ. ຢູ່ບ້ານກໍ ປ.5 ມາພີ້ກໍ ປ.5 ພີ່ນ້ອງເອີຍ. ມາພີ້ມ່ວນກວ່າຢູ່ບ້ານວ່າຊັ້ນ ໝູ່ຫຼາຍ. ມາໄດ້ອາທິດສອງອາທິດນີ້ ໝູ່ເປັນ 10 ແຫຼະພີ່ນ້ອງເອີຍ. ບໍ່ຮູ້ວ່າຄົນລົ້ນຢູ່ພີ້ແຫຼະ ເຈົ້າວ່າບໍ່ຢາກເມືອບ້ານຊ້ຳບໍ່ຈັກບັດນີ້. ບ້ານໃຫຍ່ມ່ວນ ຍາມແລ້ງມີບຸນມີງານນີ້ ໂອ້ຍ ບໍ່ເວົ້າແຫຼະ. ຢາກມາຢ້ຽມຊື່ໆ ບໍ່ຢາກມາຢູ່ເລີຍບາດນີ້. ຢາກເມືອຢ້ຽມຊື່ບ້ານພຸ້ນນະ. ອ້າວແລ້ວ ບາດນີ້ພໍ່ຕູ້ອັນເພີຍຢູ່ພຸ້ນກໍຄິດໄຫ້ນຳຫຼານແລ້ວແນວນີ້ຫະ. ລາວກໍເຄີຍມາເທື່ອໜຶ່ງຢູ່ພີ້ຫາ ມາຢ້ຽມເຮົາ. ຂາຈະມານີ້ໃດ໋ ລະມາ ຄືບໍ່ເມືອຫຼິ້ນນຳອ້າຍແດ່ເນາະ. ລາວບໍ່ຈື່ບໍ່? ລາວຈຳບໍ່ໄດ້ບໍ່ ທາງເມືອພີ່ນ້ອງເອີຍ. ທາງພໍ່ຕູ້ເພິ່ນກໍມາເທື່ອໜຶ່ງວ່າຊັ້ນ. ທາງນ້ຳຄິງນີ້ມາດົນແລ້ວ ຫາກແຕ່ວ່າຈຳທາງເມືອບ້ານບ່າວກຳໄພນີ້ ເມືອເຮືອນບ່າວກຳໄພບໍ່ໄດ້ພີ່ນ້ອງເອີຍ. ບໍ່ໄດ້ໄກຈາກນີ້ໄປ ໃກ້ໆນີ້. ຄັນໄປກໍໄປຕອນເຊົ້າຕອນແລງ ອ້າຍຢູ່. ຄັນວ່າເຈົ້າຢາກໄປຫຼິ້ນຫັ້ນນະ ເພາະວ່າຕອນເວັນນີ້ບາງເທື່ອອ້າຍອອກໄປຂ້າງນອກ ບໍ່ໄດ້ຢູ່ ຢ້ານຢູ່ແຕ່ເອື້ອຍເຈົ້າແຫຼະ ເພາະວ່າລາວຢູ່ນຳລູກລາວ. ມາເຂົ້າໂຮງຮຽນນີ້ແຫຼະ ຫ້ອງ ປ.1 ລູກອ້າຍກໍດີ. ຄັນບໍ່ຮູ້ກໍ ບໍ່ວ່າຊິບໍ່ຮູ້ ດຽວອ້າຍຊິໃຫ້ເບິ່ງຮູບໄປແຫຼະ ໃຫ້ເບິ່ງຮູບແລ້ວເຈົ້າຈື່ ເຈົ້າຈື່ແລ້ວຜູ້ນີ້ ແລ້ວເຈົ້າຖາມ ບັດນີ້ຖາມແລ້ວກະ ບັດເຈົ້າຢາກເມືອກໍເມືອ ເມືອນຳລູກກໍໂດດ. ບັດມື້ໃດເຈົ້າຢາກເມືອນະ ຈັ່ງຈັກ ຫຼືວ່າເຈົ້າຍ່າງມາເບິ່ງ ຢູ່ນີ້ເຮືອນລາວຈື່ແລ້ວກະ ເຈົ້າກັບມາ ບັດມີເວລາເຈົ້າໄປຫຼິ້ນນຳອ້າຍກະ ໃຄແນ່ເຈົ້າຈຶ່ງບໍ່ຫຼົງທາງ ຈຶ່ງຈຳໄດ້. ເປັນຈັ່ງໃດ ມາຮຽນຢູ່ພີ້ ຄູອາຈານເພິ່ນບອກເພິ່ນສອນດີຢູ່ບໍ່? ເພິ່ນບອກເພິ່ນສອນດີ. ກໍຊິເປັນໄວຢູ່ເນາະ. ໂທ້ ພີ່ນ້ອງເອີຍ ບໍ່ຄິດບໍ່ຝັນວ່ານ້ຳຂີງຊິໄດ້ໂຜມາຮອດບ້ານບ່າວຄຳໄພພີ່ນ້ອງ. ເພາະວ່າອ້າຍກໍຢາກໄປຫາເຈົ້າຢູ່ເດ້ ແຕ່ວ່າບໍ່ຄ່ອຍມີເວລາຕອນນີ້ຫາ ຄາວຽກ ຄາວຽກຢູ່ທາງພີ້ ຢູ່ທາງບ້ານດົງພຸງພີ້ ພີ່ນ້ອງເອີຍ. ໄປເປັນສະພານບຸນທາງພີ້ ຊ່ວງນີ້ເນາະ ໄປນຳທີມງານພີ່ນ້ອງ ໄປຊ່ອຍເຮັດເຮືອນເຮັດຫຍັງ ໃກ້ຊິແລ້ວແລ້ວລະພີ່ນ້ອງເອີຍ. ມີແຕ່ຫາເຄັດ ຫຼືວ່າຊ່ອຍເຫຼືອຄົນທຸກຄົນຍາກຄົນລຳບາກຕໍ່ໄປພີ່ນ້ອງເອີຍ ຊ່ອຍເຫຼືອສັງຄົມ. ໄດ້ເງິນຢູ່ບໍ່ ໄປໂຮງຮຽນນະ? ຢາກໄດ້ຢູ່ບໍ່? ຮະ? ຢາກໄດ້. ຊິເອົາໄປຊື້ຫຍັງຄັນໄດ້? ຂະໜົມ. ຂະໜົມ. ຢາກໄດ້ເງິນຢູ່ພີ່ນ້ອງເອີຍ ເອົາໄປຊື້ຂະໜົມວ່າຊັ້ນ. ໄດ້ກິນຢູ່ບໍ່ຂະໜົມມາພີ້? ໄດ້ກິນຢູ່. ໄດ້ກິນຢູ່ເນາະ. ກິນເຂົ້າແລ້ວບໍ່ມື້ນີ້ນະ? ຍັງ. ເຮັດຫຍັງກິນກະວ່າ ມີຫຍັງເຮັດ? ມັນຍັງບໍ່ມີຫຍັງກິນເນາະ ຫຸງເຂົ້າປະໄວ້ ຕອນທ່ຽງເຂົາເລີຍຈັ່ງກິນ. ຕອນເຊົ້ານີ້ບໍ່ກິນ. ພີ່ນ້ອງເອີຍ ຕອນເຊົ້າບໍ່ກິນ ຫຸງເຂົ້າ. ຈັກໂມງໄປໂຮງຮຽນນະ? 8 ໂມງ. ຈັກໂມງແລ້ວຕອນນີ້ຮະ? 7 ໂມງ 25 24. 7 ໂມງ 54 ແລ້ວ ໃກ້ຊິຮອດ 8 ໂມງແລ້ວພີ່ນ້ອງເອີຍ. ຈັ່ງໃດກະຊິບໍ່ຢາກລົບກວນເວລານ້ອງນ້ຳຂີງ ດຽວເພິ່ນຊິໄປໂຮງຮຽນບໍ່ທັນໝູ່ພີ່ນ້ອງ ເພາະວ່າ 8 ໂມງເພິ່ນເຂົ້າ 8 ໂມງ 8 ໂມງປາຍ 8 ໂມງຕົ້ນໆ ພີ່ນ້ອງເອີຍ. ດຽວຊິບໍ່ທັນໂຮງຮຽນ ດຽວຊິບໍ່ທັນໝູ່ ດຽວຊິບໍ່ເກັ່ງ ເສັງຂຶ້ນຫ້ອງ ມ.1 ປີຊິມານີ້ ໃຫ້ມັນໄດ້ເດີ. ຄັນວ່າເສັງຂຶ້ນຫ້ອງບໍ່ໄດ້ນີ້ ເປັນຈັກປີບັດນີ້ຢູ່ຫ້ອງ ປ.5 ນີ້? ຫຶ? ເປັນຈັກປີຢູ່ຫ້ອງ ປ.5 ຄັນເສັງຂຶ້ນມັດທະຍົມປີໜ້າບໍ່ໄດ້ ເປັນ 3 ປີແລ້ວບັດນີ້ແມ່ນບໍ່? ເບິ່ງເງິນກ່ອນພີ່ນ້ອງ ໃຫ້ນ້ຳຂີງກ່ອນ ພໍໄດ້ໄປຊື້ກິນນີ້. ອ້າຍໃຫ້ 10 ພັນ ໃຫ້ເຈົ້າໄປຊື້ຂະໜົມກິນເດີ. ອ້າຍກໍບໍ່ໄດ້ຕິດໂຕມາຫຼາຍພີ່ນ້ອງເອີຍ ເພາະວ່າໄດ້ຍິນຂ່າວທາງແມ່ສາວກຶມເພິ່ນວ່າ ນ້ຳຂີງມາຢູ່ນຳສາວເຕ້ຍວ່າຊັ້ນ ທາງບ່າວໄພກໍເລີຍມາຖາມເບິ່ງພີ່ນ້ອງວ່າ ເປັນຈັ່ງໃດມາຈັ່ງໃດ ຄືວ່າມາຢູ່ພີ້ຫັ້ນນະ. ແຕ່ທາງນ້ຳຂີງກໍວ່າມາຮຽນພີ່ນ້ອງເນາະ ກໍດີໃຈນຳນ້ຳຂີງທີ່ວ່າມີທາງແມ່ເຕ້ຍເພິ່ນນີ້ສະໜັບສະໜູນ ແລ້ວກໍໃຫ້ຄວາມຊ່ວຍເຫຼືອໃນທີ່ຢູ່ທີ່ພັກພີ່ນ້ອງເອີຍ ແລ້ວກໍຄອຍບອກຄອຍສອນໃຫ້ນ້ຳຂີງນີ້ເປັນຄົນດີພີ່ນ້ອງ ເພື່ອວ່າໃຫ້ເພິ່ງຕົວເອງໄດ້ ໃຫ້ດູແລຕົວເອງໄດ້ຫັ້ນແຫຼະພີ່ນ້ອງເອີຍ ບໍ່ໄດ້ເພື່ອວ່າຄົນອື່ນດອກພີ່ນ້ອງ. ກໍດີອົກດີໃຈນຳທາງນ້ຳຂີງ ແຕ່ວ່າຕ້ອງເປັນຄົນດີໄດ໋ລະ ບໍ່ໃຫ້ຖຽງຄວາມເພິ່ນໄດ໋ ເພິ່ນບອກ ເພິ່ນບອກເຮົານີ້ຄືວ່າເພິ່ນບອກ ເພິ່ນຫວັງດີກັບເຮົາ ເພິ່ນດູໂຕນເຈົ້າຫັ້ນແຫຼະ ເພິ່ນຈຶ່ງບອກເຈົ້າ. ຄັນວ່າເພິ່ນບໍ່ຮັກເພິ່ນບໍ່ແພງນີ້ ເພິ່ນບໍ່ບອກດອກ. ມີແຕ່ໃຫ້ເຈົ້າຟັງຄວາມເພິ່ນເດີ. ບໍ່ແມ່ນເພິ່ນບອກແລ້ວຊິບໍ່ເຮັດ ຊິນັ່ງຟັງຢູ່ ຟັງຢູ່ ແຕ່ບໍ່ເຮັດນີ້ກະບໍ່ໄດ້ອີກເດ້. ເຮົາຟັງເພິ່ນເວົ້າແລ້ວ ເຮົາຕ້ອງເຮັດຕາມເພິ່ນບອກ. ຄັນວ່າເຮົາເຮັດໄດ້ແລ້ວກໍເຮົາເຮັດ ເຮົາເຮັດບໍ່ໄດ້ແລ້ວເຮົາກໍບອກເພິ່ນວ່າເຮົາເຮັດບໍ່ໄດ້ໂຕນີ້ ແມ່ເອີຍ ເຮົາເຮັດບໍ່ໄດ້ ມັນຍາກ ຫຼືວ່າຈັ່ງໃດ. ເຮົາຄືບົດຮຽນບົດຫຍັງຄືກັນ ເຮົາຂຶ້ນມາແລ້ວ ໂຕໃດເຮົາບໍ່ເປັນ ເຮົາກໍຖາມເພິ່ນ. ບາງເທື່ອເພິ່ນມີເວລາກໍຖາມເພິ່ນວ່າ ເອີ ໂຕນີ້ເຮົາບໍ່ເປັນ ເຮົາບໍ່ເຂົ້າໃຈ ບອກເຮົາແດ່. ເປັນວິຊາເລກບໍ່ ວິຊາອີ່ຫຍັງອີ່ຫຍັງ ຄະນິດສາດ ຫຼືວ່າຫັດຕອກຫັດແຕ່ງ ຫຼືວ່າມີຫຍັງແຫຼະພີ່ນ້ອງເອີຍ. ຄັນວ່າບໍ່ເປັນກໍຖາມລາວ ຄັນລາວມີເວລານະ ບາງເທື່ອລາວກໍມີເວລາ ລາວກໍບອກເຈົ້າຈັ່ງຊີ້ນະ. ບໍ່ແມ່ນວ່າເຮົາບໍ່ເປັນແລ້ວ ບາງເທື່ອທາງຄູທາງອາຈານເພິ່ນໃຫ້ການບ້ານມາ ເພິ່ນຊິເຮັດບົດຝຶກຫັດຈັ່ງຊີ້ ເສັງເອົາຄະແນນຈັ່ງຊີ້ ເຮົາບໍ່ເປັນແຫຼະ ເຮົາບໍ່ຖາມເພິ່ນແລ້ວເພິ່ນຊິບໍ່ຮູ້ໄດ້ວ່າເຮົານີ້ເປັນຫຼືວ່າບໍ່ເປັນໃນການຮຽນນີ້ນະ. ຕົວໃດທີ່ເຈົ້າບໍ່ເປັນນະ ເຈົ້າຕ້ອງຖາມເພິ່ນ. ຄັນວ່າເພິ່ນມີເວລາຈັ່ງຊີ້ ເຮົາວ່າຖາມ ພໍມີເວລາຢູ່ບໍ່ ບອກເຮົາແດ່ ໂຕນີ້ເຮົາບໍ່ເຂົ້າໃຈ ເຮົາບໍ່ເປັນແນວນີ້ ເຮົາກໍເວົ້ານຳເພິ່ນແນວນີ້. ບໍ່ແມ່ນຊິວ່າມາແຕ່ໂຮງຮຽນແລ້ວຖິ້ມປຶ້ມຍຸໄວ້ ຖິ້ມປຶ້ມຍຸໄວ້ແລ້ວໄປຫຼິ້ນແລ້ວບໍ່ໄດ້ ແລ້ວຕ້ອງເຮັດວຽກບ້ານ ຫຼືວ່າຊັກເຄື່ອງຊັກເສື້ອຜ້າແລ້ວ ມີເວລາວ່າງກ່ອນເຮົາຈຶ່ງໄປ ແບ່ງເວລາເດີ. ເພາະວ່າເຮົາຕ້ອງທຳຄວາມສະອາດເດ້ ເພາະວ່າທາງຄູທາງອາຈານເພິ່ນກະ ຕອນຕັ້ງແຕ່ບ່າວຄຳໄພຍັງນ້ອຍ ພີ່ນ້ອງເອີຍ ເຄີຍເຂົ້າໂຮງຮຽນ ເພິ່ນກໍບອກປະຈຳແລ້ວວ່າ ເມືອບ້ານແລະຊ່ອຍວຽກພໍ່ແມ່ ຊ່ອຍວຽກເຮືອນຊານແມ່ນບໍ່? ວັນເສົາວັນທິດ ຫຼືວ່າວັນເວລາທີ່ເຮົາວ່າງ ມີເວລາວ່າງຫັ້ນແຫຼະ ພີ່ນ້ອງເອີຍ ບໍ່ວ່າແຕ່ວັນເສົາວັນທິດດອກ. ໂຕນີ້ກະ ເພາະວ່າເຮົາໄປຢູ່ໃສ ເຮົາກໍຕ້ອງໄປ ເຮົາກໍຕ້ອງໄດ້ເຮັດ ພີ່ນ້ອງເອີຍເນາະ. ຈັ່ງໃດກໍສູ້ໆເດີນ້ຳຂີງເດີ ພຸ້ນແຫຼະ ມີເວລາ ຫຼືວ່າມີໂອກາດ ພີ່ນ້ອງເອີຍ ທາງບ່າວຄຳໄພກໍຊິໄດ້ມາແວະວຽນມາຢ້ຽມມາຢາມເລື້ອຍຢູ່ນ້ຳຂີງກໍດີ ເພາະວ່າຕອນນີ້ກໍມາຢູ່ໃກ້ແລ້ວເນາະ ເພາະວ່າເມື່ອກ່ອນກໍຢູ່ບ້ານຢູ່ທາງນ້ຳຂີງ ບ້ານຄຳນູນສູງ ພີ່ນ້ອງເອີຍ ເມືອງໄຊບູລີ ແຂວງສະຫວັນນະເຂດເນາະ. ຕອນນີ້ກໍມີແຕ່ພໍ່ເຖົ້າເພິ່ນແຫຼະຢູ່ຜູ້ດຽວ ພີ່ນ້ອງເອີຍ. ຄັນຊັ້ນກໍອ້າຍກໍຊິກັບສາກ່ອນ ໃຫ້ເຈົ້ານີ້ຕຽມເນື້ອຕຽມຕົວ ຫຼືວ່າແຕ່ງເນື້ອແຕ່ງຕົວໄປໂຮງຮ່ຳໂຮງຮຽນ ຢ້ານບໍ່ທັນໝູ່ ພີ່ນ້ອງເອີຍ. ຕອນນີ້ກໍ 8 ໂມງແລ້ວເນາະ ຈັ່ງໃດກໍສູ້ໆເດີ. ນີ້ແຫຼະພີ່ນ້ອງເອີຍ ມາຢ້ຽມນ້ຳຂີງ ມື້ນີ້ຫາມາພໍ້ເພິ່ນຢູ່ບ້ານບ່າວຄຳໄພ ພີ່ນ້ອງເອີຍ. ຫາກະຮູ້ວ່າເພິ່ນມາຢູ່ນີ້ເນາະ ຄັນວ່າຮູ້ແຕ່ເຈົ້າມາດົນ ຂ້ອຍກະຊິມາຫາເຈົ້າຢູ່ນະ. ຈັ່ງໃດກະສູ້ໆເດີນ້ຳຂີງເດີ. ອ້າຍຊິຂໍຕົວກັບສາກ່ອນ ພຸ້ນແຫຼະ ເມືອອາບນ້ຳອາບໃນໄປວຽກກ່ອນເດີນ້ຳຂີງເດີ. ສະບາຍດີນ້ຳຂີງ ສະບາຍດີ FC ແດ່. ໂດຍ ສະບາຍດີເດີ. ໂອເຄເນາະ ພໍ່ແມ່ພີ່ນ້ອງເອີຍ ມື້ນີ້ກະມາຫານ້ຳຂີງພີ່ນ້ອງ ບໍ່ຮູ້ວ່າເພິ່ນມາພີ້ພີ່ນ້ອງເອີຍ ທາງບ່າວຄຳໄພກະມາຫານ້ຳຂີງ. ຈັ່ງໃດກະຝາກພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນຕິດຕາມ ແລະ ໃຫ້ກຳລັງໃຈແດ່ເດີ ພໍ່ແມ່ພີ່ນ້ອງເອີຍ. ຜິດພາດປະການໃດຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ FC ຫຼາຍໆ ທີ່ເຂົ້າມາເບິ່ງມາຊົມພີ່ນ້ອງເອີຍ. ແຕ່ເມື່ອກ່ອນກະ ທາງບ່າວຄຳໄພກໍໄດ້ເປັນສະພານບຸນໃຫ້ທາງອ້າຍຮັກຢູ່ທາງຕ່າງປະເທດ ຫຼືວ່າທາງປະເທດໄທພີ່ນ້ອງເອີຍ ຊ່ວຍເຫຼືອນ້ຳຂີງມາຫຼາຍຄັ້ງຫຼາຍທີເນາະ. ແຕ່ວ່າຕອນຊ່ວງພັກຫຼັງໆນີ້ກະ ບາງທີເພິ່ນອາດຈະຄາວຽກ ຫຼືວ່າຄາງານ ຕິດງານພີ່ນ້ອງເອີຍ ກໍບໍ່ໄດ້ຄ່ອຍພົວພັນກັນ ບໍ່ໄດ້ຄ່ອຍປະສານງານກັນ ຊ່ວງນີ້ກໍດີ. ໂອເຄພີ່ນ້ອງ ສຸດທ້າຍທ້າຍສຸດນີ້ກໍຂໍຂອບອົກຂອບໃຈ ແລ້ວກໍຂໍຂອບບຸນຂອບຄຸນນຳພໍ່ແມ່ພີ່ນ້ອງ FC ເບິດທຸກຜູ້ທຸກຄົນທີ່ເຂົ້າມາເບິ່ງມາຊົມມາຕິດຕາມໃຫ້ກຳລັງໃຈເດີພໍ່ແມ່ພີ່ນ້ອງເອີຍ. ຂໍໃຫ້ FC ເບິດສູ່ຜູ້ສູ່ຄົນຈົ່ງຢູ່ດີມີແຮງ ປາສະຈາກໂລກໄພໄຂ້ເຈັບ ຄິດເງິນກໍຂໍໃຫ້ໄດ້ເງິນ ຄິດທອງກໍຂໍໃຫ້ໄດ້ທອງ ໃຫ້ລ່ຳລວຍເງິນຄຳຕະຫຼອດປີຕະຫຼອດໄປ. ຜິດພາດປະການໃດຂໍໂທດຂໍອະໄພອີກເທື່ອ ສາທຸພີ່ນ້ອງເອີຍ. ຂໍສຳລັບຄລິບນີ້ ທາງບ່າວຄຳໄພຊິຂໍໂຕກັບກ່ອນເດີພີ່ນ້ອງເອີຍ. ໄວ້ພໍ້ກັນໃໝ່ໃນຄລິບຕໍ່ໄປ ຫຼືວ່າ EP ຕໍ່ໄປ. ສຳລັບຄລິບນີ້ EP ນີ້ຂໍກ່າວຄຳວ່າສະບາຍດີ.